ສະສົມໄປເລື້ອຍໆ ຖືກ ສະສົມ ເພາະສະນັ້ນອາຍຸເລີ່ມຫຼາຍຂຶ້ນ ບັນຫາສຸຂະພາບກໍຈະມາ ເພາະສະນັ້ນການເລີ່ມຕົ້ນດູແລຕັ້ງແຕ່ຕອນນີ້ ຕອນທີ່ຍັງບໍ່ເປັນ ມັນງ່າຍກວ່າແມ່ນບໍ່? ຖືກຕ້ອງ ໂອ້ ການດູແລຕົວເອງຕອນທີ່ບໍ່ທັນເປັນ ເຈົ້າ ຈະເບິດເງິນໜ້ອຍ ເຈົ້າ ຖ້າດູແລເປັນແລ້ວຄືດາລາເຂົາເຈົ້າ ເຫັນບໍ່? ເຈົ້າ ຄືຄຸນເອ ອັນນີ້ຂໍໂທດ ເຈົ້າ ດາລາໄທ ກໍມີບັນຫາເລື່ອງມະເຮັງປອດ ກໍຍ້ອນຫຍັງ? ເຈົ້າ ທັງໆທີ່ວ່າອາຫານການກິນຂອງເຂົາເຈົ້ານີ້ແຮ່ງດູແລກວ່າເຮົາອີກ ແຕ່ເປັນຫຍັງເຂົາຈຶ່ງເປັນ? ຢ່າລືມວ່າທຸກຢ່າງມັນມາຈາກອາຫານການກິນ ມາຈາກອາກາດ ມາຈາກອາລົມທາງພາຍໃນພ້ອມ ເຈົ້າ ສະສົມ ເອີ້ນວ່າມັນມາທຸກທາງ ມາທຸກທາງເລີຍ ເຮົາຕ້ອງໄດ້ປ້ອງກັນ ເລີຍ ເພາະສະນັ້ນປ້ອງກັນ ຊຶ່ງບາງຄັ້ງເນີ້ຍ ບາງຄົນກໍວ່າເປັນການປ້ອງກັນທີ່ດີທີ່ສຸດ ແລະ ດູແລສຸຂະພາບຕົວເອງທີ່ດີທີ່ສຸດແລ້ວ ກໍຍັງບໍ່ຮູ້ສຶກວ່າ ເອົ້າ ໂລກນີ້ມາໄດ້ຈັ່ງໃດ ມາໄດ້ຈັ່ງໃດ ມັນເປັນຂໍ້ສົງໄສ ມັນມີຂໍ້ສົງໄສທີ່ເກີດຂຶ້ນ ແຕ່ວ່າອັນນີ້ກໍຄືເຮົາກໍບໍ່ສາມາດຮູ້ດອກວ່າມັນຈະມາຕອນໃດ ແມ່ນບໍ່ອ້າຍ? ແມ່ນໆ ແຕ່ວ່າຖ້າເຮົາຮັກສາຮ່າງກາຍຂອງເຮົາດີ ແມ່ນ ສ້າງພູມຄຸ້ມກັນຂອງເຮົາດີ ຖືກຕ້ອງ ຮ່າງກາຍຂອງເຮົາສະອາດ ເລືອດຂອງເຮົາສະອາດ ມັນກໍຈະມີຄວາມສ່ຽງທີ່ໜ້ອຍ ໜ້ອຍທີ່ສຸດເລີຍ ເຈົ້າ ຖືວ່າເຮົາໄດ້ປຽບ ເຈົ້າ ໄດ້ປຽບເລີຍເນາະ ຫຼາຍຄົນຂຽນມາວ່າກິນປະຈຳເລີຍ ບໍ່ເຄີຍຂາດເລີຍ ຖືກຕ້ອງແຫຼະ ແນ່ນອນເນາະ ບາງຄົນກໍບອກວ່າ ໂອ້ໂຫ ກິນເບຍທຸກວັນ ແຕ່ວ່າສຸຂະພາບຍັງດີ ເພາະມີຕົວຊ່ວຍໃນເລື່ອງຂອງຄໍລອຍບອສດ້ວຍ ສະເພາະແລ້ວເນາະ ຍອດໂຊໂລບອສຈຶ່ງຂາຍດີ ເຈົ້າ ເພທາ ຖະຫຼົ່ມທະລາຍ ຖະຫຼົ່ມທະລາຍ ເພາະວ່າປະເທດລາວເຮົານີ້ ສະຖິຕິເບີໜຶ່ງໃນການດື່ມເບຍໃນອາຊຽນແມ່ນບໍ່? ເຈົ້າ ກໍເລີຍມີຕົວນີ້ຊ່ວຍ ບໍ່ຕ້ອງ ມີຕົວຊ່ວຍ ຖ້າຄົນໃດທີ່ຮູ້ຈັກຄັງເຊັນເຄນໂກ ເອີ້ນວ່າມີຕົວຊ່ວຍ ຢ່າງໜ້ອຍເຮົາກະຊ່ວຍບໍ່ໃຫ້ເມົາຄ້າງ ຢ່າງໜ້ອຍກະຊ່ວຍເຮັດໃຫ້ແບບຮ່າງກາຍຂອງເຮົາ ເລືອດຂອງເຮົາສະອາດ ຖ້າເຮົາດື່ມທຸກວັນນະ ບໍ່ໃຫ້ຕາເປັນວຽກໜັກ ເຈົ້າເນາະ ອັນນີ້ກໍຄືເອີ້ນວ່າຄົນໃດທີ່ມີບັນຫາໃນເລື່ອງຂອງສຸຂະພາບຢູ່ແລ້ວ ກໍຄືຕ້ອງກິນເລີຍ ຄົນໃດທີ່ບໍ່ມີບັນຫາສຸຂະພາບກໍຕ້ອງກິນເພື່ອປ້ອງກັນໄວ້ນັ້ນເອງ ໂອ້ໂຫ ອັນນີ້ກໍຖືວ່າ ລ້າງອື່ນເດ້ ລ້າງພິດອື່ນ ລ້າງພິດອື່ນໄດ້ດ້ວຍເຊັ່ນດຽວກັນ ນອກຈາກນີ້ກໍຄືເອີ້ນວ່າ ນອກຈາກຮ່າງກາຍທີ່ສະອາດແລ້ວເນາະ ແນ່ນອນວ່າເອົາອັນໃດເຂົ້າໄປໃນຮ່າງກາຍ ມັນກໍຈະເຮັດໃຫ້ການດູດຊຶມນີ້ໄດ້ດີຂຶ້ນ ງ່າຍຂຶ້ນ ເຈົ້າ ຕັບເຮັດວຽກເບົາຂຶ້ນ ເຈົ້າ ເດ້ ເລືອດ ລະບົບຕັບ ມ້າມ ຫົວໃຈ ທຸກຢ່າງເຮັດວຽກງ່າຍຂຶ້ນ ເຈົ້າ ສຸຂະພາບດີ ໂອ້ໂຫ ມີທ່ານລຳພອນຂຽນວ່າ ຕອນນີ້ 51 ແລ້ວຍັງຫຼໍ່ເໝືອນ 35 ເລີຍນະ ໂອ້ໂຫ ແນ່ນອນ ໄດ້ສາມີໃໝ່ວ່າຊັ້ນ ໂອເຄເນາະ ອັນນີ້ຄືເອີ້ນວ່າຕ້ອງຂອບໃຈທ່ານລຳພອນນະ ແມ່ນ ທີ່ເອີ້ນວ່າ ເປັນຜູ້ຊັບພອດທີ່ດີ ເປັນຜູ້ຊັບພອດທີ່ດີ ແລ້ວກໍເອົາສິ່ງດີໆມາໃຫ້ໄດ້ຮັບປະທານ ແລະທີ່ສຳຄັນກໍຄືໃນທຸກວັນນີ້ກໍຄືສຸຂະພາບດີຂຶ້ນທຸກວັນ ທຸກວັນ ຖືວ່າຂ້າພະເຈົ້າ ຖືວ່າເປັນຄົນທີ່ຕາຍໄປແລ້ວ ເຈົ້າ ຕາຍອີ່ຫຼີເດ້ ຂ້າພະເຈົ້ານີ້ນອນໂຮງເຢັນມາແລ້ວ ເຈົ້າ ຂ້າພະເຈົ້າບໍ່ຢ້ານຄວາມຕາຍ ຍ້ອນຫຍັງ? ຫຼັງຈາກຟື້ນມາໄດ້ບອກຕົວເອງວ່າ ຂ້ອຍຕ້ອງດູແລຕົວເອງໃຫ້ດີທີ່ສຸດ ເພາະວ່າຫຼັງຈາກເຮົານັອກໄປຊຸດນັ້ນ ເຈົ້າ ນະ ໂອ້ ປະທັບໃຈ ແລະຂອບໃຈບໍລິສັດຄັງເຊັນທີ່ນຳສິນຄ້າດີໆເຂົ້າມາໃຫ້ ເຈົ້າ ຊຶ່ງແນ່ນອນວ່າມີຫຼາຍ